ະບາຍດີທ່ານຜູ້ຊົມທີ່ເຄົາລົບ, ຕ້ອນຮັບເຂົ້າສູ່ລາຍການຟຸດບອນອິນໄຊ, ລາຍການທີ່ຈະມານຳສະເໜີການເຄື່ອນໄຫວກ່ຽວກັບວົງການກິລາບານເຕະລາວໃຫ້ຮູ້ເລິກຮູ້ຈິງກັບທາງລາຍການຂອງພວກເຮົາ. ທ່ານຜູ້ຊົມສາມາດມີສ່ວນຮ່ວມໂດຍການຕິຊົມຮູບແບບລາຍການໄດ້ຜ່ານທາງເຟສບຸກແຟນເພຈ ຢູ່ທີ່ອີໂວມີເດຍ ເຊິ່ງວ່າເປັນຊ່ອງທາງໃນການຕິດຕໍ່ກັບທາງທີມງານຂອງພວກເຮົາ. ໃນອາທິດທີ່ຜ່ານມາ, ຫຼາຍທ່ານຄົງຈະໄດ້ຮັບຊົມການແຂ່ງຂັນກິລາບານເຕະລາວພຣີເມຍລີກ ເຊິ່ງວ່າເປັນນັດທຳອິດຂອງລະດູການໃນປີນີ້, ເຊິ່ງວ່າຄວາມມ່ວນຄວາມມັນຈະເປັນຄືແນວໃດ? ເຮົາໄປຮັບຊົມໄຮໄລ ແລະກໍຜົນການແຂ່ງຂັນໃນອາທິດທີ່ຜ່ານມາກັນເລີຍ.ໂດຍຜົນການແຂ່ງຂັນໃນອາທິດທຳອິດທີ່ຜ່ານມາຂອງລາວພຣີເມຍລີກ ໃນມື້ວັນທີ 26 ເດືອນ 3 2016 ເວລາ 16 ໂມງ ອີສເຕີນສະຕາເອັຟຊີ ພົບກັນກັບໄອດີຊີ ຈຳປາສັກຢູໄນເຕັດ ສະເໝີກັນໄປ 0 ປະຕູຕໍ່ 0 ແລະກໍໃນເວລາດຽວກັນ ລາວອາມີເອັຟຊີ ສະເໝີກັນກັບມະຫາວິທະຍາໄລແຫ່ງຊາດໄປ 1 ປະຕູຕໍ່ 1 ສ່ວນວ່າເວລາ 18 ໂມງ ລ້ານຊ້າງຢູໄນເຕັດ ເປີດບ້ານຮັບການມາຢາມລາວໂປລິສເອັຟຊີ ຜົນປາກົດວ່າລ້ານຊ້າງຢູໄນເຕັດເອົາຊະນະໄປໄດ້ 1 ປະຕູຕໍ່ 0 ສ່ວນວ່າຜົນການແຂ່ງຂັນໃນມື້ວັນທີ 27 ເດືອນ 3 2016 ເວລາ 15 ໂມງ 30 ນາທີ ຊ້າງນ້ອຍເອັຟຊີ ສະເໝີກັນກັບໄຊທານີຊິຕີ້ 1 ປະຕູຕໍ່ 1 ເວລາ 17 ໂມງ ລາວໂຕໂຍຕ້າ ຊະນະຊີເອັສຊີ ຈຳປາສັກ 2 ປະຕູຕໍ່ 0 ແລະເວລາ 18 ໂມງ ເອສລາເອັຟຊີ ສະເໝີກັນກັບວີເອັສວີ ຢູໄນເຕັດ 2 ປະຕູຕໍ່ 2 ແລະໃນເວລາດຽວກັນ ອີດີແອລເອັຟຊີ ສະເໝີກັນກັບສະຫວັນຢູໄນເຕັດໄປ 1 ປະຕູຕໍ່ 1. ສະຫຼຸບຕາຕະລາງການແຂ່ງຂັນ, ອັນດັບທີ 1 ຕົກເປັນຂອງແຊ້ມເກົ່າທີມລາວໂຕໂຍຕ້າເອັຟຊີ ແລະອັນດັບທີ 2 ແມ່ນລ້ານຊ້າງຢູໄນເຕັດ ໂດຍມີທີມລະ 3 ຄະແນນ. ເຊິ່ງວ່າອັນດັບທີ 1 ຂອງຕາຕະລາງໃນປັດຈຸບັນນີ້ ລາວໂຕໂຍຕ້າເອັຟຊີ ແຂ່ງ 1 ນັດມີຢູ່ 3 ຄະແນນ, ອັນດັບທີ 2 ລ້ານຊ້າງຢູໄນເຕັດ ແຂ່ງ 1 ນັດມີ 3 ຄະແນນ, ອັນດັບທີ 3 ວີເອັສວີ ຢູໄນເຕັດ ແຂ່ງ 1 ນັດມີ 1 ຄະແນນ, ອັນດັບທີ 4 ເອສລາເອັຟຊີ ແຂ່ງ 1 ນັດມີ 1 ຄະແນນ, ອັນດັບທີ 5 ລາວອາມີຢູໄນເຕັດ ແຂ່ງ 1 ນັດມີ 1 ຄະແນນ, ອັນດັບທີ 6 ມະຫາວິທະຍາໄລແຫ່ງຊາດ ແຂ່ງ 1 ນັດມີ 1 ຄະແນນ, ອັນດັບທີ 7 ຊ້າງນ້ອຍເອັຟຊີ ແຂ່ງ 1 ນັດມີ 1 ຄະແນນ, ອັນດັບທີ 8 ໄຊທານີຊິຕີ້ ແຂ່ງ 1 ນັດມີ 1 ຄະແນນ, ອັນດັບທີ 9 ອີດີແອລເອັຟຊີ ແຂ່ງ 1 ນັດມີ 1 ຄະແນນ, ອັນດັບທີ 10 ສະຫວັນຢູໄນເຕັດ ແຂ່ງ 1 ນັດມີ 1 ຄະແນນ, ອັນດັບທີ 11 ອີສເຕີນສະຕາເອັຟຊີ ແຂ່ງ 1 ນັດມີ 1 ຄະແນນ, ອັນດັບທີ 12 ໄອດີຊີ ຈຳປາສັກ ແຂ່ງ 1 ນັດມີ 1 ຄະແນນ, ອັນດັບທີ 13 ລາວໂປລິສ FC ແຂ່ງໜຶ່ງນັດມີ 0 ຄະແນນ ແລະ ອັນດັບສຸດທ້າຍຂອງຕາຕະລາງ CSC ຈຳປາສັກ FC ແຂ່ງໜຶ່ງນັດມີຢູ່ 0 ຄະແນນ. ສຳລັບຕາຕະລາງການແຂ່ງຂັນລາວພຣີມຽລີກໃນອາທິດນີ້ເປັນອາທິດທີ 2 ມີການແຂ່ງຂັນຢູ່ສອງມື້. ໃນມື້ວັນເສົາ ວັນທີ 2 ເດືອນ 4 2016 ເວລາ 15 ໂມງ 30 ນາທີ ອີສເຕີນສະຕາ FC ພົບກັນກັບມະຫາວິທະຍາໄລແຫ່ງຊາດ, ເວລາ 16 ໂມງ CSC ຈຳປາສັກ FC ພົບກັນກັບ VSV ຢູໄນເຕັດ ແລະ ເວລາ 18 ໂມງ ລາວໂປລິສ FC ພົບກັນກັບຊ້າງນ້ອຍ FC. ໃນມື້ວັນອາທິດ ວັນທີ 3 ເດືອນ 4 2016 ເວລາ 16 ໂມງ ລາວອາມີ FC ພົບກັນກັບໄຊທານີຊິຕີ FC ແລະ ກໍໃນເວລາດຽວກັນ IDC ຈຳປາສັກຢູໄນເຕັດ ພົບກັນກັບສະຫວັນຢູໄນເຕັດ, ເວລາ 17 ໂມງ ລາວໂຕໂຍຕ້າ FC ພົບກັນກັບ EDL FC ແລະ ເວລາ 18 ໂມງ ລ້ານຊ້າງຢູໄນເຕັດ ພົບກັນກັບເອສລາ FC. ການແຂ່ງຂັນບານເຕະເຈັດຄົນ ລາຍການສະປອນເຊີ EPL Fan Club ລີກ 2016 ລະດູການທີ 5 ອາເຊນອນ ແຟມິລີ FC ນຳໂດຍ ສຸກອາພອນ ວົງຈຽງຄຳ, ເມສຊີເມືອງລາວ, ເບີມິງແຮມລາວແຟນຄລັບ ຮອງແຊ້ມຮອບຄັດເລືອກ 2016 ນຳໂດຍ ສຸນິນທາ ໄຊຍະສິດ ໄຊຍະນາ, ເບີນລີລາວແຟນຄລັບ ແຊ້ມເກົ່າ ນຳໂດຍ ພິທັກ ກອງວາທິລາດ, ເຊລຊີ ອອບຟິຊຽລ ຊັບພອດເຕີ ຄັບ ລາວ PDR ນຳໂດຍ ເສີມສັກ ສັນສຸວັນ, ດາວຍິງສູງສຸດ EPL ແຟນຄລັບ 2014, ເອເວີຕັນລາວແຟນຄລັບ ນຳໂດຍ ບົວລຽນ ບຸນພະຈັນ, ເລສເຕີຊິຕີລາວແຟນຄລັບ ແຊ້ມຮອບຄັດເລືອກ 2016 ນຳໂດຍ ຊັນເດ ຈັນທະພອນ, ເດີຄອບອິນລາວ ນຳໂດຍ ແສງສຸວັນ ສອນບຸລົມ, ແມນເຊສເຕີຊິຕີລາວແຟນຄລັບ ນຳໂດຍ ໜຶ່ງ ຊຸບເປີວັນ ພິທະລາ ໂພທິສານ, ແມນເຊສເຕີຢູໄນເຕັດລາວແຟນຄລັບ ນຳໂດຍ ຕ້ອມແມັກ ສຸລິຍາ ທະນຸວັນ, ນິວຄາສເຊິນຢູໄນເຕັດລາວແຟນຄລັບ ແຊ້ມສອງສະໄໝ ນຳໂດຍ ອະນຸໄຊ ສຸຍດາລີ, ເຊົາແຮມຕັນລາວແຟນຄລັບ ນຳໂດຍ ສັງຄົມ ວົງລັດສະໝີ, ທອດແຮມຮອດສະເປີລາວແຟນຄລັບ ນຳໂດຍ ນັກຮ້ອງສຽງໃສ ຈິມมี่ ແຄມໂປກາຍ, ສວນຊີຊິຕີລາວແຟນຄລັບ ນຳໂດຍ ເຊຍລາ ສັນຕິພອນ ແລະ ຊັນເດີແລນລາວແຟນຄລັບ ນຳໂດຍ ວິໄລ ບົວລະພັນ. ເປີດສະໜາມຢ່າງເປັນທາງການນັດທຳອິດ ວັນອາທິດທີ 6 ມີນາ 2016 ນີ້ ທີ່ສະໜາມກິລາລ້ານຊ້າງອິນດໍ ບ້ານໂພນປາເປົ້າ ເມືອງສີສັດຕະນາກ ນະຄອນຫຼວງວຽງຈັນ. ຕິດຕາມຊົມການຖ່າຍທອດສົດທຸກໆວັນອາທິດ ເວລາ 16 ໂມງເປັນຕົ້ນໄປ ທາງໂທລະພາບລາວສະຕາ. ສະໜັບສະໜູນຫຼັກຢ່າງເປັນທາງການໂດຍ ເຄື່ອງດື່ມເກືອແຮ່ສະປອນເຊີ ແລະ ລ້ານຊ້າງອິນດໍ. ຮ່ວມໃຫ້ການສະໜັບສະໜູນໂດຍ, ຈັດການແຂ່ງຂັນໂດຍ ສະມາຄົມແຟນບານພຣີມຽລີກອັງກິດແຫ່ງປະເທດລາວ ແລະ ອີໂວ ມີເດຍ. ການແຂ່ງຂັນບານເຕະເຈັດຄົນທີ່ໃຫຍ່ທີ່ສຸດອັນດັບໜຶ່ງຂອງ ສປປ ລາວ ໃນຮູບແບບການແຂ່ງຂັນທີ່ຕື່ນຕາຕື່ນໃຈ, ຄວາມມ່ວນ, ຄວາມມັນ, ຄວາມດຸເດືອດ ກັບບັນຍາກາດທີ່ຕື່ນເຕັ້ນທັງລະດູການ ໃນມິດຕະພາບ ແລະ ຄວາມມີນ້ຳໃຈນັກກິລາ ຈະກັບມາອີກຄັ້ງກັບລາຍການສະປອນເຊີ EPL Fan Club ກຳລັງຈະເກີດຂຶ້ນໃນໄວໆນີ້. ເລີ່ມຕັ້ງແຕ່ວັນທີ 6 ມີນາ ເຖິງວັນທີ 18 ກັນຍາ 2016 ແຂ່ງຂັນທຸກໆວັນອາທິດ ທີ່ສະໜາມກິລາລ້ານຊ້າງອິນດໍສະປອດເຊັນເຕີ. ສົນໃຈຮ່ວມສະໜັບສະໜູນກິດຈະກຳ ມາຮ່ວມສົ່ງເສີມກິລາບານເຕະເຈັດຄົນຂອງລາວ ເພື່ອກ້າວສູ່ເວທີສາກົນ ເພາະເຮົາຄືສະມາຄົມແຟນບານພຣີມຽລີກອັງກິດແຫ່ງ ສປປ ລາວ. ສອບຖາມຂໍ້ມູນເພີ່ມຕື່ມໄດ້ທີ່ ສະໜັບສະໜູນຫຼັກຢ່າງເປັນທາງການໂດຍ ເຄື່ອງດື່ມເກືອແຮ່ສະປອນເຊີ ຮ່ວມສະໜັບສະໜູນໂດຍ ສະປອນເຊີ EPL Fan Club ມາຮ່ວມເປັນສ່ວນໜຶ່ງໃນການພັດທະນາວົງການບານເຕະລາວໃຫ້ກ້າວສູ່ເວທີສາກົນ. ກັບເຂົ້າມາຢູ່ໃນໄລຍະນີ້ ເຮົາຈະພາທ່ານຜູ້ຊົມໄປຮູ້ຈັກກັບອີກໜຶ່ງສະໂມສອນ ນັ້ນກໍຄື EDL FC ເຊິ່ງວ່າໃນລະດູການນີ້ມີຄວາມພ້ອມ ແລະ ຄວາມມຸ່ງຫວັງຢາກຈະເຂົ້າໄປສູ່ອັນດັບສູງສຸດໃນລາວພຣີມຽລີກ. ເອົາເປັນວ່າໃນຕອນນີ້ເຮົາໄປຮູ້ຈັກກັບສະໂມສອນ EDL FC. ເຈົ້າ ວິທະຍາ ອິນທິລາດ ຜູ້ຈັດການທີມໄຟຟ້າລາວ. ແຮງບັນດານໃຈເຮົາ ມັນກໍຕ້ອງແມ່ນຂອງປະທານໃຫຍ່ໄຟຟ້າລາວພຸ້ນແຫຼະ ເພິ່ນຊີ້ນຳວ່າຢາກມີສ່ວນຮ່ວມໃນສັງຄົມ ກໍຄືດ້ານກິລາ ພ້ອມດ້ວຍສິລະປະ. ແຕ່ວ່າເຮົານັ້ນມັນຢູ່ໃນສາຍຂອງກິລາ ກໍເລີຍສືບຕໍ່ສ້າງທີມຂຶ້ນມາໃນຍຸກໃໝ່ນະ ເຊິ່ງວ່າແຕ່ກ່ອນກໍມີທີມໄຟຟ້າລາວຢູ່ແລ້ວ ແຕ່ວ່າກໍມາຢູ່ໃນໄລຍະໜຶ່ງເຮົາໄດ້ຢຸດໄປ ແຕ່ວ່າມາໃນໄລຍະນີ້ເພິ່ນມີແນວຄິດຢາກກັບຄືນມາມີສ່ວນຮ່ວມ ກໍເລີຍໄດ້ກຽມທີມມາ ແລ້ວກະສ້າງທີມມາເປັນລະດູການທີສອງ. ແນວທາງກະເວົ້າເລື່ອງແຜນການຫຼິ້ນ ຫຼືວ່າແຜນການຫຼິ້ນ ເຮົາເນັ້ນການເປັນວັດທະນະທຳຂອງເຮົາ ຄືຢາກສ້າງທີມທີ່ຫຼິ້ນບານກັບພື້ນຫຼາຍໆ ເພາະມັນຄືຊິເໝາະສົມກັບບຸກຄະລິກ ກັບຮ່າງກາຍຂອງຄົນລາວເຮົານີ້ນະ. ມາເນັ້ນໂຕນີ້ ເນັ້ນການຫຼິ້ນບານພາກພື້ນ ເນັ້ນການສົ່ງກັນຫຼາຍໆ. ກະຖືວ່າຢາກ ປີນີ້ກັບປີກາຍນີ້ແມ່ນຖືວ່າຢາກແມ່ນຍົກເຄື່ອງພຸ້ນລະ. ປີກາຍນີ້ເຮົາມີສ່ວນໃຫຍ່ອາຍຸສະເລ່ຍຂອງນັກກິລາຢູ່ ຖ້າບໍ່ລວມຕ່າງປະເທດນະ ໄອ້ນ້ອງຄົນລາວເຮົາມັນຢູ່ທີ່ 20 ກວ່າປີ ຖືວ່າອາຍຸນ້ອຍປີກາຍນີ້. ແຕ່ປີນີ້ເຮົາມາເນັ້ນໃສ່ໂຕຫຼັກເລີຍ ກໍຄືເປັນນຳເຂົ້າມາຈາກຮ່ວງແອ້ງກັບ SSB ແລ້ວກະ Eastern Star ລວມກັນເປັນປະມານ 10 ຄົນທີ່ເຂົ້າມາໃໝ່. ນັກເຕະເກົ່າທີ່ຍັງຢູ່ໃນທີມກໍເຫຼືອຢູ່ຫ້າຫົກຄົນ. ກໍຄືບິວບອດເຮົາ ເຮົາວ່າ "We are the most exciting team today" ຄືເຮົາເປັນທີມທີ່ໜ້າຕື່ນເຕັ້ນໃນປີນີ້ ຫຼືວ່າໃນລະດູການນີ້. ເຮົາພະຍາຍາມຊິເນັ້ນຂ່າວສານ ແລ້ວກໍເນັ້ນເລື່ອງລາວເຂົ້າໄປໃນທີມ ໃຫ້ແຟນບານ ໃຫ້ກອງເຊຍເຮົາໄດ້ສຳຜັດເຫັນ ໄດ້ສຳຜັດໄດ້ເຖິງບັນຍາກາດໃນທີມ. ກໍຄືວ່າ ຄືເສື້ອຢູ່ດຽວນີ້ແມ່ນເສື້ອມາເຊຍ ກໍຄືເຮັດມາເພື່ອກອງເຊຍ ຫຼື ແຟນຄລັບໄດ້ນຸ່ງ ຫຼື ໄດ້ມີສ່ວນຮ່ວມກັບທີມເຮົາ. ກໍຄືຢາກເນັ້ນກອງເຊຍນີ້ແຫຼະ ເຮົາກໍບວກກັບຜົນງານຕົວຈິງຂອງເຮົາ ຖ້າວ່າເຮົາຫຼິ້ນດີ ຫຼິ້ນເດັ່ນ ກໍຢາກໃຫ້ກອງເຊຍມາດີມາເດັ່ນນຳກັນ. We feel very good because we got time to prepare for the preseason, so now we feel very good. But our target, we are looking for the high position, so I think we have to do the best every game. So I think together with the team we do the best. So I hope we get a good position than last season. ກະຮູ້ສຶກດີໃຈເນາະ ທີ່ໄດ້ມາຮ່ວມທີມ EPL FC ໄຟຟ້າລາວ. ມາຮ່ວມໃນຄັ້ງນີ້ກະດີໃຈທີ່ໄດ້ເຈີໝູ່ຄູ່ທີ່ໄດ້ຮ່ວມທີມນຳກັນ. ກະຄາດຫວັງຂໍຕິດໜຶ່ງໃນສາມເນາະ, ໃຈແທ້ກະພໍໄດ້ແຊ້ມພຸ້ນແຫຼະ. ແຟນບານເນາະ EPL ຢາກໃຫ້ມາຊົມມາເຊຍກັນໃນມື້ວັນອາທິດ ຈະເຈີສະຫວັນນະເຂດຢູ່ທີ່ສະໜາມໜອງໄຮເນາະ ເວລາ 18 ໂມງ. ຂໍໃຫ້ກອງເຊຍ EPL ໄປເຊຍເຍີະໆ. Yes, we have on the Facebook, so we invite all fans to come to support the team. So I hope in 27 on Sunday, a lot of people will come to enjoy the football. So I hope people will come a lot. ແຜນການໃນການພັດທະນາທີມນີ້ເນາະ ກໍຄືມັນກະຕໍ່ຍອດມາຈາກປີກາຍນັ້ນແຫຼະເນາະ ກໍຄືການສ້າງບົນພື້ນຖານຂອງວັດທະນະທຳທີ່ວ່າ EPL ເພິ່ນຢາກສ້າງເນາະ ຄືການຫຼິ້ນບານໃຫ້ງາມເນາະ ມີສະໄຕໃນການຫຼິ້ນຂອງທີມເອງເນາະ ແລະ ມີການຫຼິ້ນທີ່ດຸດັນເນາະ ຄອງບານຫຼາຍໃນການຫຼິ້ນ. ແລ້ວເລື່ອງທີມທີ່ວ່າໃນປີນີ້ກໍມີຄວາມແຕກຕ່າງກັນລະຫວ່າງປີກາຍນີ້ຫຼາຍ ເພາະວ່າເຮົາໄດ້ເສີມນັກເຕະທີ່ມີປະສົບການເຂົ້າມາເນາະ ຢ່າງເຊັ່ນ ອັດຕະປື ຢ່າງເຊັ່ນ SSB ປີກາຍນີ້ເນາະ ກໍເສີມກັບນັກເຕະເກົ່າ ແລ້ວກໍນັກເຕະສ່ວນໜຶ່ງ ຄົນໜຶ່ງມາຈາກລ້ານຊ້າງເນາະ ກໍອີກນັກເຕະໄທອີກສອງຄົນເນາະ ຖືວ່າໃນລະດູການນີ້ກໍຖືວ່າແຂງແກ່ງສົມຄວນເນາະ. ເລື່ອງຄີແມນຂອງທີມນີ້ ເຮົາຈະເປັນສະໄຕໜຶ່ງທີ່ວ່າບໍ່ຈະເນັ້ນ ເພາະວ່າຜູ້ໃດຜູ້ໜຶ່ງມາເປັນຄີແມນເນາະ ໂຕນີ້ມັນ ທຸກຄົນສາມາດເປັນຄີແມນໄດ້ໃນທີມເນາະ. ໃນປີນີ້ເນາະ ຄວາມຄາດຫວັງຂອງເຮົາສູງສຸດເນາະ ກໍຄືຢາກໄດ້ລະດັບທີ່ໜ້ອຍ ຕົວເລກໃຫ້ມັນໜ້ອຍທີ່ສຸດເນາະ ໜຶ່ງ ສອງ ສາມ ນີ້ແຫຼະ ຢູ່ປະມານນີ້ແຫຼະ. ທີ່ເປັນອຸປະສັກໂດຍລວມກໍເຖິງມາຮອດຈຸດນີ້ແລ້ວກໍຊິບໍ່ມີຫຍັງແລ້ວເນາະ. ຕອນແລກໆເລີ່ມຕົ້ນກໍຊິມີເລື່ອງສະໜາມ ບັນຫາຂອງທາງເລື່ອງສະໜາມໃນການຝຶກຊ້ອມຂອງເຮົາກໍຄືເຫັນນີ້ແຫຼະ. ແລ້ວກໍດຽວນີ້ຊ່ວງນີ້ກໍສະໜາມຫຍ້າມັນຫຍັງກໍຂຶ້ນມາແລ້ວ ມັນປັບ ສ່ວນຫຼາຍກໍການຝຶກຊ້ອມກໍມີແຕ່ບັນຫາກ່ຽວກັບສະໜາມແຄ່ນັ້ນ ກໍເລື່ອງອື່ນເລື່ອງນັ້ນກໍບໍ່ມີບັນຫາ. ພວກອ້າຍນ້ອງທີ່ວ່າຊິມາຢູ່ນຳກັນຫຼາຍໆທີມ ມາຈາກຫຼາຍບ່ອນເນາະ ເຂົາກໍເລີ່ມປັບຕົວເຂົ້າມາຫາກັນໄດ້ ກໍຢູ່ນຳກັນຄືເຫັນນີ້ແຫຼະ ມ່ວນຊື່ນແຊວຈັ່ງຊີ້ເນາະ. ກໍຝາກເຖິງແຟນບານເນາະ ຂອງ EDL FC ທຸກໆຄົນເນາະ ທີ່ສົນໃຈໃນ EDL FC ຫຼືວ່າຄົນທີ່ວ່າຍັງບໍ່ທັນໄດ້ເຄີຍມາເຫັນ EDL ຫຼິ້ນວ່າເປັນຈັ່ງໃດ ກໍຂໍໃຫ້ມາເບິ່ງມາຊົມມາເຊຍນຳກັນເນາະ ເພາະວ່າປີນີ້ນີ້ມັນແນ່ນອນເນາະ EDL FC ເນາະ. ເປົ້າໝາຍກໍແນ່ນອນແຫຼະ ທຸກຄົນກໍຫວັງ ມັນເປັນຄວາມຫວັງ ເຮົາກໍຕ້ອງໄດ້ຫວັງດີໄວ້ ກໍຂໍຕິດອັນດັບຕົ້ນໆໃນຕາຕະລາງຊະ. ແນວທາງການພັດທະນາບານເຕະ ເບິ່ງງ່າຍໆ ຈາກໃນທີມເລີຍກໍຄື ຊິເນັ້ນເລື່ອງລະບຽບຂອງນັກກິລາເອງ ລະບຽບໃຫ້ມີວິໄນ ໃຫ້ບຸກຄົນພາຍນອກມາແຕະຕ້ອງໄດ້ຫັ້ນນະ. ເຮົາຢາກໃຫ້ບານເຕະ ຫຼືວ່າກິລາໃດກໍຕາມ ໃຫ້ມັນແຕະຕ້ອງໄດ້ ລະຫວ່າງຄົນເບິ່ງຄົນເຊຍ ແລ້ວກະໂຕນັກກິລາເອງ ຄະນະບໍລິຫານງານເອງ ໃຫ້ມັນໄດ້ພົວພັນກັນເຖິງທີ່ສຸດ. ພັດທະນາມັນກໍຕ້ອງໃນໂຕນັກເຕະ ແລະ ທີມງານມີລະບຽບຢູ່ໃນໂຕມັນຫັ້ນນະ ແລ້ວຜົນງານມັນກໍຊິອອກມາດີ ແລະ ອີກຢ່າງໜຶ່ງກໍຄືນີ້ແຫຼະ ເຮົາຢາກສ້າງບັນຍາກາດອັນທີ່ມັນງຽບເຫງົາກັບລາວລີກເຮົານະ. ສົມມຸດວ່າກອງເຊຍມັນບໍ່ຫຼາຍເທົ່າທີ່ຄວນ ເຮົາກໍພະຍາຍາມຫາສິ່ງດຶງດູດໃຫ້ຄົນ ໃຫ້ກອງເຊຍທີ່ຢູ່ພາຍນອກໄດ້ເຂົ້າມາລອງເບິ່ງ ໄດ້ມາມີໂອກາດໄດ້ມາຮັບຊົມເບິ່ງວ່າ ທີມທີມໜຶ່ງທີ່ມັນມີລະບຽບແລ້ວ ຫຼືວ່າມັນມີແນວທາງຂອງທີມແລ້ວ ແລະ ຢາກໃຫ້ບຸກຄົນນັ້ນເຂົ້າມາເຊຍຕື່ມ ໃຫ້ມາເຫັນອັດຖະລົດທີ່ແທ້ຈິງຂອງບານເຕະ. ກະຢາກໃຫ້ພັດທະນາໄປພ້ອມກັນແຫຼະ ທັງຜູ້ເບິ່ງ ທັງຜູ້ຫຼິ້ນ ໝົດທັງທຸກພາກສ່ວນທີ່ກ່ຽວຂ້ອງ. ຖ້າມີລະບຽບນຳກັນ ມັນກະຊິໄປດີນຳກັນ. ສະເພາະເຮົາມີທີມຢູ່ໃນນະຄອນຫຼວງວຽງຈັນນີ້ ຍັງສັບສົນຢູ່ວ່າໂຕເອງຊິເຊຍທີມໃດຫັ້ນນະ. ແລ້ວມາບັດນີ້ແຕ່ລະທີມມັນກະໄດ້ມີຊ່ອງທາງຕິດຕໍ່ຫັ້ນແຫຼະ ກໍຄືຢູ່ຕາມໂຊຊຽວມີເດຍຫຍັງນັ້ນ ກໍແຕ່ລະທີມນີ້ເຫັນແລ້ວ ມາເປັນທີ່ປະຈັກຢູ່ໃນສື່ມວນຊົນແລ້ວຫັ້ນນະ ແລະ ກອງເຊຍເອງກໍມີສິດຕັດສິນໃຈແລ້ວບາດນີ້ວ່າມັກທີມໃດ ແລະ ຮັກທີມໃດ ແລະ ຊິເຊຍທີມໃດ ແລະ ຊິຕິດຕາມທີມໃດ. ກະຖ້າວ່າໃຜຍັງບໍ່ທັນໄດ້ຕັດສິນໃຈເທື່ອນະວ່າຊິໄປເປັນກອງເຊຍປະຈຳທີມໃດ ອັນນີ້ໝາຍເຖິງສະໂມສອນເນາະ ກະລອງມາຕິດຕາມໄຟຟ້າລາວເຮົານີ້ວ່າຊິເປັນແນວໃດ ຊິເອັກໄຊຕິ້ງຄືທີ່ວ່າບໍ່. ແຕ່ຖ້າເວລາເຮົາໄປເຖິງຈຸດນັ້ນນະ ມີກອງເຊຍປະຈຳຂອງທີມໃດທີມໜຶ່ງນັ້ນເອງ ແລ້ວມັນຊິເຮັດໃຫ້ບັນຍາກາດຄຶກຄື້ນຫຼາຍຂຶ້ນ. ການແຂ່ງຂັນບານເຕະເຈັດຄົນທີ່ໃຫຍ່ທີ່ສຸດອັນດັບໜຶ່ງຂອງ ສປປ ລາວ ໃນຮູບແບບການແຂ່ງຂັນທີ່ຕື່ນຕາຕື່ນໃຈ, ຄວາມມ່ວນ, ຄວາມມັນ, ຄວາມດຸເດືອດ ກັບບັນຍາກາດທີ່ຕື່ນເຕັ້ນທັງລະດູການ ໃນມິດຕະພາບ ແລະ ຄວາມມີນ້ຳໃຈນັກກິລາ ຈະກັບມາອີກຄັ້ງກັບລາຍການສະປອນເຊີ EPL Fan Club ກຳລັງຈະເກີດຂຶ້ນໃນໄວໆນີ້. ເລີ່ມຕັ້ງແຕ່ວັນທີ 6 ມີນາ ເຖິງວັນທີ 18 ກັນຍາ 2016 ແຂ່ງຂັນທຸກໆວັນອາທິດ ທີ່ສະໜາມກິລາລ້ານຊ້າງອິນດໍສະປອດເຊັນເຕີ. ສົນໃຈຮ່ວມສະໜັບສະໜູນກິດຈະກຳ ມາຮ່ວມສົ່ງເສີມກິລາບານເຕະເຈັດຄົນຂອງລາວ ເພື່ອກ້າວສູ່ເວທີສາກົນ ເພາະເຮົາຄືສະມາຄົມແຟນບານພຣີມຽລີກອັງກິດແຫ່ງ ສປປ ລາວ. ສອບຖາມຂໍ້ມູນເພີ່ມຕື່ມໄດ້ທີ່ ສະໜັບສະໜູນຫຼັກຢ່າງເປັນທາງການໂດຍ ເຄື່ອງດື່ມເກືອແຮ່ສະປອນເຊີ, ຮ່ວມສະໜັບສະໜູນໂດຍ ສະປອນເຊີ EPL Fan Club. ມາຮ່ວມເປັນສ່ວນໜຶ່ງໃນການພັດທະນາວົງການບານເຕະລາວໃຫ້ກ້າວສູ່ເວທີສາກົນ. ການແຂ່ງຂັນບານເຕະເຈັດຄົນ ລາຍການສະປອນເຊີ EPL Fan Club ລີກ 2016 ລະດູການທີ 5 ອາເຊນອນ ແຟມິລີ FC ນຳໂດຍ ສຸກອາພອນ ວົງກຽດຄຳ, ເມສຊີເມືອງລາວ. ເບີມິງແຮມລາວແຟນຄລັບ ຮອງແຊ້ມຮອບຄັດເລືອກ 2016 ນຳໂດຍ ສຸນິນທາ ໄຊຍະສິດ ໄຊຍະນາ. ເບີນລີລາວແຟນຄລັບ ແຊ້ມເກົ່າ ນຳໂດຍ ພິທັກ ກອງວາທິລາດ. ເຊລຊີ Official Supporter Club ລາວ PDR ນຳໂດຍ ເສີມສັກ ສັງສຸວັນ ດາວຍິງສູງສຸດ EPL Fan Club 2014. ເອເວີຕັນລາວແຟນຄລັບ ນຳໂດຍ ບົວລຽນ ບຸດພະຈັນ. ເລສເຕີຊິຕີລາວແຟນຄລັບ ແຊ້ມຮອບຄັດເລືອກ 2016 ນຳໂດຍ ຊັນເດ ຈັນທະພອນ. ເດີຄອບອິນລາວ ນຳໂດຍ ແສງສຸວັນ ສອນບຸລົມ. ແມນເຊສເຕີຊິຕີລາວແຟນຄລັບ ນຳໂດຍ ໜຶ່ງ ຊຸບເປີວັນ ວິທະລາ ໂພທິສານ. ແມນເຊສເຕີຢູໄນເຕັດລາວແຟນຄລັບ ນຳໂດຍ ຕ້ອມແມັກ ສຸລິຍາ ທະນຸວັນ. ນິວຄາສເຊິນຢູໄນເຕັດລາວແຟນຄລັບ ແຊ້ມສອງສະໄໝ ນຳໂດຍ ອະນຸໄຊ ສຸຍດາລີ. ເຊົາແຮມຕັນລາວແຟນຄລັບ ນຳໂດຍ ສັງຄົມ ວົງລັດສະໝີ. ທອດແຮມຮອດສະເປີລາວແຟນຄລັບ ນຳໂດຍ ນັກຮ້ອງສຽງໃສ ກິມມີ ແທມໂປກາຍ. ສວນຊີຊິຕີລາວແຟນຄລັບ ນຳໂດຍ ເຊຍລາ ສັນຕິພອນ ແລະ ຊັນເດີແລນລາວແຟນຄລັບ ນຳໂດຍ ວິໄລ ບົວລະພັນ. ເປີດສະໜາມຢ່າງເປັນທາງການນັດທຳອິດ ວັນອາທິດທີ 6 ມີນາ 2016 ນີ້ ທີ່ສະໜາມກິລາລ້ານຊ້າງອິນດໍ ບ້ານໂພນປາເປົ້າ ເມືອງສີສັດຕະນາກ ນະຄອນຫຼວງວຽງຈັນ. ຕິດຕາມຊົມການຖ່າຍທອດສົດທຸກໆວັນອາທິດ ເວລາ 16 ໂມງເປັນຕົ້ນໄປ ທາງໂທລະພາບລາວສະຕາ. ສະໜັບສະໜູນຫຼັກຢ່າງເປັນທາງການໂດຍ ເຄື່ອງດື່ມເກືອແຮ່ສະປອນເຊີ ແລະ ລ້ານຊ້າງອິນດໍ. ຮ່ວມໃຫ້ການສະໜັບສະໜູນໂດຍ ຈັດການແຂ່ງຂັນໂດຍ ສະມາຄົມແຟນບານພຣີເມຍລີກອັງກິດແຫ່ງປະເທດລາວ ແລະ ອີໂວມີເດຍ. ສຳລັບໃນໄລຍະນີ້ ເຮົາຈະໃຫ້ທ່ານຜູ້ຊົມໄປຮັບຊົມຜົນການແຂ່ງຂັນ ແລະ ໄຮໄລຂອງການແຂ່ງຂັນສະປອນເຊີ EPL Fan Club 2016 ເຊິ່ງວ່າຈະມ່ວນຈະມັນຄືແນວໃດ ເຮົາໄປຕິດຕາມ. ສຳລັບຜົນການແຂ່ງຂັນໃນລາຍການສະປອນເຊີ EPL Fan Club 2016 ໃນອາທິດທີ 3 ມີຫຼາຍຄູ່ທີ່ວ່າລົງສະໜາມທຳການແຂ່ງຂັນ. ອາເຊນອລ ແຟມິລີ FC ຊະນະ ຊັນເດີແລນ ລາວແຟນຄລັບ 3 ປະຕູຕໍ່ 1. ເອເວີຕັນ ລາວແຟນຄລັບ ຊະນະ ແມນເຊສເຕີ ຢູໄນເຕັດ ລາວແຟນຄລັບ 7 ປະຕູຕໍ່ 5. ສວອນຊີ ຊິຕີ ລາວແຟນຄລັບ ຊະນະ ເດີຄອບ ອິນລາວ 3 ປະຕູຕໍ່ 0. ເລສເຕີ ຊິຕີ ລາວແຟນຄລັບ ເສຍໃຫ້ກັບ ແມນເຊສເຕີ ຊິຕີ ລາວແຟນຄລັບ 1 ປະຕູຕໍ່ 4. ເບີນລີ ລາວແຟນຄລັບ ສະເໝີກັບ ເຊົາແທມຕັນ ລາວແຟນຄລັບ 3 ປະຕູຕໍ່ 3. ເຊລຊີ ອອບຟິຊຽລ ຊັບພອດເຕີ ຄັບ ລາວ PDR ເສຍໃຫ້ກັບ ນິວຄາສເຊິນ ຢູໄນເຕັດ ລາວແຟນຄລັບ 0 ປະຕູຕໍ່ 5. ແລະ ເບີມິງແຮມ ລາວແຟນຄລັບ ຊະນະ ທອດເທນແຮມ ສະເປີ ລາວແຟນຄລັບ ໄປ 2 ປະຕູຕໍ່ 1. ສະຫຼຸບຕາຕະລາງການແຂ່ງຂັນໃນອາທິດທີ່ຜ່ານມາ, ຜົນປາກົດວ່າອັນດັບທີ 1 ຍັງຄົງແມ່ນ ນິວຄາສເຊິນ ຢູໄນເຕັດ ລາວແຟນຄລັບ ແຂ່ງ 3 ນັດ ມີ 9 ຄະແນນ, ອັນດັບທີ 2 ແມນເຊສເຕີ ຊິຕີ ລາວແຟນຄລັບ ແຂ່ງ 3 ນັດ ມີ 7 ຄະແນນ, ອັນດັບທີ 3 ສະວອນຊີ ຊິຕີ ລາວແຟນຄລັບ ແຂ່ງ 3 ນັດ ມີ 7 ຄະແນນ, ອັນດັບທີ 4 ອາເຊີນອນ ແຟມິລີ FC ແຂ່ງ 3 ນັດ ມີ 6 ຄະແນນ. ສ່ວນວ່າສອງອັນດັບຮອງທ້າຍ, ອັນດັບທີ 13 ຕົກເປັນຂອງ ເລສເຕີ ຊິຕີ ລາວແຟນຄລັບ ແຂ່ງ 3 ນັດ ມີຢູ່ 1 ຄະແນນ ແລະ ອັນດັບສຸດທ້າຍຂອງຕາຕະລາງ ເດີ ຄອບ ອິນ ລາວ ອັນດັບທີ 14 ແຂ່ງ 3 ນັດ ມີຢູ່ 0 ຄະແນນ. ຕາຕະລາງການແຂ່ງຂັນໃນອາທິດນີ້ເປັນອາທິດທີ 4 ຈະແຂ່ງຂັນກັນໃນມື້ວັນທີ 3 ເດືອນ 4 2016 ມີແຂ່ງຂັນກັນທັງໝົດເຈັດຄູ່. ນິວຄາສເຊິນ ຢູໄນເຕັດ ລາວແຟນຄລັບ ພົບກັນກັບ ເບີນລີ ລາວແຟນຄລັບ, ເດີ ຄອບ ອິນ ລາວ ພົບກັນກັບ ເລສເຕີ ຊິຕີ ລາວແຟນຄລັບ, ແມນເຊສເຕີ ຊິຕີ ລາວແຟນຄລັບ ພົບກັນກັບ ເອເວີຕັນ ລາວແຟນຄລັບ, ແມນເຊສເຕີ ຢູໄນເຕັດ ລາວແຟນຄລັບ ພົບກັບ ເຊລຊີ ອອບຟິຊຽວ ຊັບພອດເຕີ ຄລັບ ລາວ PDR, ທອດເທນແຮມ ຮອດສະເປີ ລາວແຟນຄລັບ ພົບກັບ ອາເຊີນອນ ແຟມິລີ FC ແລະກໍຄູ່ຖ່າຍທອດສົດເວລາ 16 ໂມງ 40 ນາທີ ເຊົາແທມຕັນ ລາວແຟນຄລັບ ພົບກັບ ເບີມິງແຮມ ລາວແຟນຄລັບ ແລະຄູ່ສຸດທ້າຍ ຊັນເດີແລນ ລາວແຟນຄລັບ ພົບກັບ ສະວອນຊີ ຊິຕີ ລາວແຟນຄລັບ. ແລະນີ້ກໍຄືເລື່ອງລາວທີ່ມານຳສະເໜີຜ່ານທາງລາຍການຟຸດບອນອິນໄຊ ໃຫ້ກັບບັນດາທ່ານໄດ້ຮັບຊົມໄປພ້ອມໆກັນ. ເຊິ່ງວ່າທ່ານຜູ້ຊົມທາງບ້ານສາມາດຕິດຕາມລາຍການຂອງພວກເຮົາໄດ້ທີ່ແຟນເພຈຢູ່ເຟສບຸກ ອີໂວ ມີເດຍ ແລະທາງໂທລະພາບລາວສະຕາ ທຸກໆມື້ວັນພະຫັດ ຕັ້ງແຕ່ເວລາ 20 ໂມງ 30 ຈົນໄປເຖິງ 21 ໂມງ. ສຳລັບມື້ນີ້ ລິຂິດ ດາວມະນີຈັນ ຂໍລາກັນໄປກ່ອນ. ສະບາຍດີ. Pull me out from this darkness.